ໃນວັນທີ 26 ມິຖຸນາ 2025 ນີ້ ຢູ່ທີ່ຫ້ອງປະຊຸມເບີ 2 ຂອງແຂວງ ໄດ້ມີກອງປະຊຸມລະຫວ່າງຄະນະນຳຄະນະປະສານງານແຂວງບໍລິຄຳໄຊ ແລະ ຄະນະນຳຄະນະກວດສອບແຫ່ງລັດຂອງອົງການກວດສອບປະຈຳພາກກາງສອງຂຶ້ນ. ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ບຸນລ້ຽງ ດວງສະເພົາທອງ ຫົວໜ້າພະແນກການເງິນແຂວງ, ທ່ານ ພອນສະໄໝ ຈັນສີນາ ຮອງປະທານອົງການກວດສອບປະຈຳພາກກາງສອງ, ມີບັນດາຕາງໜ້າພະແນກການທີ່ກ່ຽວຂ້ອງ ແລະ ອົງການກວດສອບປະຈຳພາກກາງສອງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ກໍເພື່ອເປັນການກວດສອບການຈັດເກັບລາຍຮັບ ແລະ ການກວດສອບການເຊົ່າສຳປະທານ, ການຄຸ້ມຄອງໂຄງການການລົງທຶນຂອງລັດປະຈຳປີ 2024 ຂອງແຂວງບໍລິຄຳໄຊ, ອີງຕາມກົດໝາຍວ່າດ້ວຍການກວດສອບແຫ່ງລັດສະບັບປັບປຸງ, ອີງຕາມມະຕິກອງປະຊຸມສະພາປະຊາຊົນແຂວງບໍລິຄຳໄຊ, ອີງຕາມແຜນການເຄື່ອນໄຫວກວດສອບປະຈຳປີ 2025 ຂອງອົງການກວດສອບປະຈຳພາກກາງສອງ, ປະທານອົງການກວດສອບແຫ່ງລັດ ໃຫ້ຫົວໜ້າຄະນະກວດສອບແຫ່ງລັດປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງ, ເປັນເຈົ້າການໃນການແບ່ງຄວາມຮັບຜິດຊອບພາຍໃນຄະນະໃຫ້ແຕ່ລະທ່ານໃຫ້ລະອຽດ ແລະ ປະຕິບັດໜ້າທີ່ວຽກງານໃຫ້ສອດຄ່ອງກັບມາດຕະຖານການກວດສອບແຫ່ງລັດ, ດຳເນີນການກວດສອບຄື ພະແນກແຜນການ ແລະ ການລົງທຶນ, ພະແນກພະລັງງານ ແລະ ບໍ່ແຮ່, ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ພະແນກກະສິກຳ ແລະ ປ່າໄມ້, ພະແນກການເງິນ, ພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວ ແລະ ພະແນກໂຍທາທິການ ແລະ ຂົນສົ່ງ ໃຫ້ສອດຄ່ອງຕາມລະບຽບກົດໝາຍ, ໃຫ້ຄະນະກວດສອບເປັນເຈົ້າການໃນການຕີລາຄາຫຼັກຖານເອກະສານກວດສອບ ເພື່ອປະກອບຄຳເຫັນແນະນຳປັບປຸງການແກ້ໄຂບັນຫາໃຫ້ຖືກຕ້ອງ, ແທດເໝາະກັບສະພາບຄວາມເປັນຈິງ, ເພື່ອໃຫ້ເປົ້າໝາຍຖືກກວດສອບປັບປຸງ, ປ່ຽນແປງກົນໄກບໍລິຫານຂອງຕົນ, ໂດຍໃຫ້ສອດຄ່ອງກັບປຶ້ມຄູ່ມືການກວດສອບລະບົບຄວບຄຸມພາຍໃນຢ່າງເຂັ້ມງວດ.